Super AI Podcast. Design thinking for you. ສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ Super AI Podcast ຂອງຄົນລາວ. ຂໍຂອບໃຈເນາະທີ່ໃຫ້ກຽດຮັບຟັງຂອງເຮົາຈົນມາຮອດ EP ໂຕນີ້ເນາະ, ແມ່ນ EP ທີ 31 ນັ້ນເອງເນາະ. ເຊິ່ງມື້ນີ້ເຮົາຈະມີຄຳສຸພາສິດທີ່ຈະມາເລົ່າສູ່ທຸກທ່ານໄດ້ຟັງກັນ, ເລົ່າບໍ ຫຼືມາອ່ານເນາະ, ແລ້ວກໍມາຕີລາຄາເພື່ອມານຳມາໃຊ້ໃນຊີວິດປະຈຳວັນຂອງພວກເຮົາ. ນັ້ນກໍຄືຄຳຜະຫຍາດທີ່ວ່າ ກິນພວມຮ້ອນ ຟ້ອນພວມເມົາ, ອັນວ່າລາງວຽກນັ້ນ ຜົນຕອບຕາມການ, ຄັນຫາກກາຍເວລາ ໝາກຜົນຊິສູນສ້ຽງ. ດັ່ງນັ້ນ ເຖິງຍາມແລ້ວ ເພິ່ງພຽນຟ້າວຟັ່ງເອົາຖອດ, ຄັນບໍ່ຮີບເລັ່ງຮ້ອນ ຊິຫຼົງໂອ້ອ້າວໂອຍແທ້ນາ. ໝາຍຄວາມວ່າແນວໃດເນາະ? ໂຕນີ້ຫັ້ນເປັນຄຳສຸພາສິດຂອງລາວ ທີ່ຂ້າພະເຈົ້າອ່ານລຽບຮ້ອຍແລ້ວ, ມັນສາມາດນຳມາໃຊ້ໃນຊີວິດຂອງພວກເຮົາໄດ້ເລີຍ. ນັ້ນກໍຄືເວລາເຮົາໄດ້ວຽກຫຍັງມາເນາະ, ເຮົາຕ້ອງເບິ່ງວ່າເວລາໃນການຈະເຮັດໃຫ້ມັນສຳເລັດນະ ປະມານເທົ່າໃດ, ຕ້ອງໄດ້ຮູ້ເວລາແມ່ນກ່ອນ. ດັ່ງນັ້ນ ເຮົາຟ້າວຟັ່ງໃຫ້ມັນສຳເລັດ ແລ້ວເຮົາຈັ່ງໄປເຮັດວຽກຕໍ່ໆໄປເນາະ. ບາງທີຫຼາຍໆຄົນເນາະ ເຮັດວຽກມາປຶບເນາະ ສົ່ງຊ້າກາຍກຳນົດຫັ້ນນະ, ສິ່ງທີ່ເຮົາສົ່ງນັ້ນ ຂ້ອຍຄິດວ່າມັນບໍ່ມີຄວາມໝາຍຫຍັງເລີຍເດ້ ເພາະວ່າມັນກາຍເວລາແລ້ວ. ດັ່ງນັ້ນ ເຮົາຕ້ອງເບິ່ງເວລາກ່ອນວ່າ ກຳນົດທີ່ຈະສົ່ງວຽກຂອງເຮົານັ້ນປະມານເທົ່າໃດ ຫຼືວ່າໃຜທີ່ເຮັດການຕະຫຼາດ ຕ້ອງໄດ້ຮູ້ວ່າການຕະຫຼາດໃນຊ່ວງນັ້ນມັນເປັນແບບໃດ, ເຮົາຈະຄວນລົງລາຍລະອຽດ ຫຼືວ່າລົງວຽກໃນຮູບແບບໃດເນາະ ເພື່ອມັນເຂົ້າກັນ. ຄືວ່າກິນພວມຮ້ອນເນາະ, ກິນພວມຮ້ອນ ຟ້ອນພວມເມົານີ້ເນາະ. ເພື່ອຫຍັງ? ເພື່ອສົມມຸດວ່າກິນພວມຮ້ອນ ໝາຍຄວາມວ່າແນວໃດ? ກິນພວມຮ້ອນ ໝາຍຄວາມວ່າຂະໜາດເຮົາກິນເຂົ້າຫັ້ນນະເນາະ, ກິນເຂົ້າ ກິນຕອນທີ່ເຮົາຫາເຮັດໃໝ່ໆ ຮູ້ສຶກມັນແຊບ ມັນແຊບ ມັນນົວ. ຟ້ອນພວມເມົາ ຟ້ອນພວມເມົາແມ່ນ ກໍຄືເຮົາຮູ້ເລີຍເນາະ ເວລາມ່ວນເນາະ ເວລາກິນເຫຼົ້າເມົາ ເຮົາຟ້ອນນະ ມັນກໍມ່ວນເນາະ, ເວລາເຊົາອັນເມົາ ມັນກໍບໍ່ມ່ວນສ່ຳຕອນເມົາ ປະມານນັ້ນຫັ້ນນະເນາະ. ຖ້າເປັນຊີວິດຈິງຄືກັນເນາະ ຕ້ອງໃຫ້ມັນທັນກັບສະຖານະການ. ຖ້າສົມມຸດຜູ້ໃດເຮັດຄອນເທັນຂອງ YouTube ບໍ ຫຼືວ່າເພຈເນາະ, ທ່ານຈະຮູ້ວ່າໃນຊ່ວງນັ້ນອີ່ຫຍັງທີ່ມັນເປັນຕິດກະແສ. ຖ້າສົມມຸດວ່າເຮົາລົງ ຫຼືວ່າເຮັດເລື່ອງກ່ຽວກັບໂຕນັ້ນເນາະ, ໂຕນັ້ນໃນໄລຍະນັ້ນ ມັນແນ່ນອນມີຄົນຕ້ອງເບິ່ງຫຼາຍ. ເພາະວ່າຫຍັງ? ເອົາງ່າຍໆ ຖ້າເວລາຄົນ search engine ຢູ່ໃນ Google ຄືກັນເນາະ, ເຂົາກໍຈະເສີດຫາສິ່ງທີ່ມັນກຳລັງຫຍັງ ກຳລັງເປັນຫຍັງທີ່ໜ້າສົນໃຈໃນຊ່ວງນັ້ນ ແບບນີ້ເປັນຕົ້ນເນາະ. ຍົກຕົວຢ່າງ ຖ້າສົມມຸດວ່າກີ້ນີ້ ໃກ້ໆນີ້ເນາະ ມັນຈະແມ່ນອອກພັນສາແບບນີ້ເນາະ, ອອກພັນສາແບບນີ້ ຄອນເທັນໃນການອອກພັນສາມັນຈະມີຫຍັງແດ່ທີ່ເປັນຄອນເທັນໂຕນັ້ນ? ເຮົາກໍ ເວລາຄົນເຮັດຄອນເທັນຢູ່ໃນເພຈບໍ ຫຼືວ່າອັບລົງຢູ່ໃນ Facebook ກໍຈະເປັນແບບຫຍັງ? ກໍຈະເປັນໄປຊ່ວງໃນໄລຍະນັ້ນທີ່ຄົນຈະເຂົ້າເບິ່ງຫຼາຍ ແລະ ຄົນກຳລັງຕິດຕາມ ຫຼືວ່າຂຽນຫຼາຍກັບນັ້ນ, ອອກພັນສາແລ້ວເດີ ໄປໃສ່ບາດ ໄປເບິ່ງບຸນຊ່ວງເຮືອ ແບບນີ້ເປັນຕົ້ນເນາະ. ໂຕນັ້ນຈະເປັນສິ່ງທີ່ຫຍັງ? ຈະເປັນສິ່ງທີ່ຄົນຄົ້ນຫຼາຍເນາະ ຖ້າສົມມຸດແບບນັ້ນ. ຍົກຕົວຢ່າງໂຕນັ້ນເນາະ, ແລ້ວວັນນີ້ວຽກຄືກັນເນາະ, ວຽກຄືກັນ. ຖ້າສົມມຸດຜູ້ໃດທີ່ກຳລັງເຮັດວຽກໃດໜຶ່ງເນາະ ທີ່ກຳນົດສົ່ງຊະໃນອີກ 2 ມື້ເນາະ, ໂຕນັ້ນເປັນສິ່ງທີ່ຮ້ອນແຫຼະ. ທ່ານຕ້ອງເຮັດໃນຊ່ວງນັ້ນໃຫ້ມັນສຳເລັດເນາະ, ໃຫ້ມັນສຳເລັດເພື່ອຫຍັງ? ເພື່ອທັນກັບກຳນົດເວລາທີ່ເພິ່ນວາງມ້ຽນໃຫ້ນັ້ນ. ຖ້າສົມມຸດກາຍໄປລຽບຮ້ອຍແລ້ວ ມັນກໍບໍ່ມີຄວາມໝາຍ ເພາະມັນບໍ່ໄດ້ໃຊ້ເລີຍເດ້ເນາະ. ໂອເຄເນາະ, ອັນນີ້ກໍແມ່ນຄຳສຸພາສິດໜຶ່ງທີ່ໜ້າຈະເອົາໄປໃຊ້ໃນຊີວິດປະຈຳວັນຂອງຕົວເອງໄດ້ດີທີ່ສຸດ. ຖ້າຜູ້ໃດບາງຄົນຫັ້ນເນາະ ໄດ້ຮັບວຽກມາ ບາງທີອາດຈະບໍ່ຮີບຮ້ອນ ຫຼືວ່າມື້ໃດກໍໄດ້ຫັ້ນແຫຼະເນາະ, ແຕ່ວ່າຜູ້ທີ່ໃຫ້ວຽກຂອງທ່ານມາເນາະ ມັນເປັນຈັ່ງໃດ? ເຂົາລໍຖ້າເນາະ, ເຂົາລໍຖ້າສິ່ງທີ່ມອບວຽກໃຫ້. ດັ່ງນັ້ນ ເຮົາຕ້ອງເຮັດໃຫ້ມັນສຳເລັດ. ນອກເໜືອຈາກນັ້ນ ຖ້າຜູ້ໃດອັນຮັບງານຈາກລູກຄ້າຄືກັນເນາະ, ກຳນົດເວລາ ເຂົາກຳນົດມ້ຽນລຽບຮ້ອຍແລ້ວ ເຮົາກໍຕ້ອງປະຕິບັດ ຫຼືວ່າເຮັດໃຫ້ມັນໄດ້ຕາມເວລາຂອງເຂົາ. ຖ້າມັນກາຍລຽບຮ້ອຍແລ້ວ ລູກຄ້າເນາະກໍຈະບໍ່ພໍໃຈ ແລະ ສິ່ງທີ່ເພິ່ນເວົ້າມາຄືຟີດແບັກທີ່ມັນບໍ່ດີເນາະ, ຟີດແບັກ ເຂົາເອີ້ນ ຟີດແບັກມັນບໍ່ດີວ່າຊັ້ນຊະ, ຈະເຮັດໃຫ້ດີກຣີຂອງທ່ານມັນຫຼຸດລົງ. ຮ້ານບໍເນາະ, ຖ້າສົມມຸດຜູ້ໃດເຮັດຮ້ານໂຄສະນາບໍ ຫຼືວ່າເຮັດອີ່ຫຍັງກໍຕ່າງໆນານາເນາະ ທີ່ແບບຮັບງານເຂົ້າມາລຽບຮ້ອຍແລ້ວ ສົ່ງງານເຂົາບໍ່ຕົງເວລາ, ມັນກໍຈະເຮັດໃຫ້ຫຍັງ? ມັນກໍຈະເຮັດໃຫ້ຄວາມເພິ່ງພໍໃຈຂອງລູກຄ້າຂອງເຮົານັ້ນມັນບໍ່ດີ ວ່າຊັ້ນຊະເນາະ. ເຂົາກໍຈະບໍ່ມັກທ່ານ ແລະ ເຂົາຈະບໍ່ໃຊ້ບໍລິການທ່ານຕໍ່ໄປອີກ. ເຈົ້າ ຂໍຂອບໃຈເນາະ ທີ່ໃຫ້ກຽດຮັບຟັງ Super AI ແລະ ກະພົບກັນໃໝ່ໃນ EP ຕໍ່ໄປ. ຂ້າພະເຈົ້າຊິພະຍາຍາມເນາະ ເຮັດຄລິບລົງທຸກໆວັນ, ແຕ່ວ່າຄອນເທັນ ຫຼືວ່າສິ່ງຕ້ອງການທີ່ທ່ານຢາກຮູ້ເນາະ ກໍຢ່າລືມຄອມເມັນມາໄດ້ ແລະ ກໍສາມາດຕິຊົມລາຍການຂອງພວກເຮົາ ເພື່ອພັດທະນາລາຍການຂອງພວກເຮົາໃຫ້ດີຍິ່ງຂຶ້ນໄປອີກເນາະ. ໂອເຄ ພົບກັນໃໝ່ໃນ EP ຕໍ່ໄປ ແລະ ຢ່າລືມເນາະ ກົດໄລ ກົດແຊ ກົດ Subscribe ໃຫ້ພວກເຮົາແດ່ ເພື່ອເປັນກຳລັງໃຈຂອງພວກເຮົາ ເພື່ອເຮົາຈະໄດ້ມີກຳລັງແຮງໃນການຜະລິດລາຍການສະໄຕຄົນລາວ ຄົນລາວແບບນີ້ໃຫ້ທຸກທ່ານໄດ້ຟັງກັນ. ຖ້າທ່ານສົນໃຈເນາະ ຢ່າລືມອີກ ຢ່າລືມຕິດຕາມລາຍການຂອງພວກເຮົາໃນສອງທາງ ກໍຄື ໜຶ່ງຄື YouTube ເນາະ Facebook ແລະກະ SoundCloud ແລະ ຕໍ່ໄປເຮົາຈະພະຍາຍາມອັບຂຶ້ນໄປຢູ່ໃນ Podcast ຂອງ Apple ອີກຕໍ່ອີກເນາະ. ເຮົາຈະພະຍາຍາມເຮັດໃຫ້ມັນຫຼາຍໆຊ່ອງທາງ ເພື່ອທ່ານສາມາດຕິດຕາມລາຍການຂອງພວກເຮົາໄດ້ງ່າຍຂຶ້ນ. ຂໍຂອບໃຈເນາະທີ່ໃຫ້ກຽດຮັບຟັງລາຍການຂອງພວກເຮົາ. ພົບກັນໃໝ່ ບາຍບາຍ. Super AI Podcast. Design thinking for you.